ສະບາຍດີເດີ ມື້ນີ້ຈະພາມາກອງມັນຕົ້ນພີ່ນ້ອງ. ເຊິ່ງນີ້ບາງທີອາດຈະກິນກໍຍັງບໍ່ຮູ້ພີ່ນ້ອງ. ເຮົາກໍຊິມາລອງເບິ່ງເນາະ. ມື້ນີ້ເອົາມັນຕົ້ນແລ້ວກໍເອົາໄປວາງໃຫ້ກະລອກກິນ. ໜູໄຫວ້ໃນຊ່ວງນີ້ກໍບາງເທື່ອກໍອາດຈະບໍ່ໄດ້ກິນເນາະ, ແຕ່ເຮົາກໍກອງສະເພາະກະລອກພີ່ນ້ອງ. ຊິໄປກອງເບິ່ງວ່າກະຊິກິນບໍ່. ພື້ນທີ່ຂ້າພະເຈົ້າໄປເປັນຕົວນີ້ ຂາວຕົວນີ້ໄປ. ນີ້ພື້ນທີ່ແບບນີ້, ຕົວນີ້ຂ້າພະເຈົ້າກໍມາຕະຫຼອດເນາະ ມາຕະຫຼອດເລີຍ. ແຕ່ປີນີ້ ປີກາຍນີ້ບໍ່ໄດ້ມາກອງ, ກອງເທື່ອດຽວເນາະ. ປີກາຍນີ້ໜູໄຫວ້ບໍ່ຄ່ອຍກິນ ແລ້ວກໍກອງເທື່ອດຽວ. ແຕ່ປີນີ້ກໍມາເບິ່ງມັນກໍຊິມີໜູໄຫວ້ກິນບໍ່. ອັນນີ້ນົກມາກິນນ້ຳ. ເບິ່ງ ສັງເກດເບິ່ງອັນນ່າ ໃບໄມ້ຕົວນີ້ ມັນຈະມີນ້ຳທຶກນີ້ ແບບນີ້ຈະເປັນນົກກິນນະ. ໜ້າຈະມີນົກເຂົາຂຽວມາກິນ ເພາະວ່ານົກເຂົາຂຽວນີ້ມັນຈະມັກກິນພວກອັນນ່າ ຊາຍແບບນີ້ ມັນມັກຈະກິນ. ແຕ່ຈຸດເປົ້າໝາຍມື້ນີ້ນີ້ ເຮົາມາກອງມັນຕົ້ນເນາະ, ຊິຂຶ້ນເຂົາພຸ້ນໄປວ່າກະຊິມີກະລອກບໍ່, ເຮົາຊິຍິງມາຍ່າງກິນ. ຖ້າວ່າບໍ່ມີ ເຮົາກະຊິກອງແລ້ວກະຊິເມືອບ້ານ. ປາ ຕົວນີ້ເປັນຕົກຕູນພີ່ນ້ອງ, ຕົ້ນຂຸດດິນ ຂຸດທາງນີ້ມາ. ບໍ່ຮູ້ວ່າໂລມັນຢູ່ທີ່ໃດ. ໂອ້ ຢູ່ແຖວນັ້ນພີ່ນ້ອງ, ມັນໃກ້ໆນັ້ນເນາະ. ມັນມາເຮັດດິນຕົກຢູ່ຂ້າງລ່າງນີ້. ກ່ອນຊິມາເຖິງຈຸດນີ້ ໂຄດສູງເລີຍ. ໜູໄຫວ້ນີ້ ໜູໄຫວ້ມັກຢູ່ພື້ນທີ່ມີອັນນ່າ ກ້ອນຫີນເຍອະໆແບບນີ້. ມັນຊ້ອນຢູ່ຕາມອັນນ່າ ກ້ອນຫີນຕົວນີ້ເນາະ. ຕົວນີ້ເປັນອີ່ຫີນ ເບິ່ງ ມັນຕາຍແລ້ວຕົວນີ້. ເບິ່ງກະໂຫຼກຂອງມັນ ເປັນມີແຕ່ກະດູກເນາະ. ຕາຍນານແລ້ວ. ເບິ່ງຫາງຂອງມັນ ເປັນອີ່ຫີນ ບາງທີເຂົາເຈົ້າຍິງ. ມັນຕົ້ນ ໃຫຍ່ປະມານນີ້ເນາະ. ໄວ້ຕົວນີ້ໄປ ດຽວໄປຍ່າງກິນ. ປະມານນີ້ ໃສ່ຂ້າງບົນນີ້ ແລ້ວກະຝັ່ງນີ້ຈະມີເຖົາວັນແບບນີ້ ແລ້ວໂຕທີ່ເຮົາຍິງນະ ກໍຈະຢູ່ຝັ່ງນີ້ ເຮົາຊິເອົາໃບຕອງມາປົກໃສ່ກ່ອນ ແຕ່ວ່າເຮົາໃສ່ ເວລາເຮົາມາຍິງ ເຮົາຄ່ອຍມາເຮັດຊຸມນີ້ ກະລອກຈະຢ້ານເນາະ ເຮົາກໍຕ້ອງເຮັດຊຸມກ່ອນພີ່ນ້ອງ. ໂຕໜຶ່ງຢູ່ຂ້າງບົນນີ້ ໂຕໜຶ່ງຈະຢູ່ຂ້າງລ່າງນີ້ ໂຕຂ້າງລ່າງນີ້ຈະເປັນໜູຫວາຍກິນ ລອງວ່າກະຊິມີໜູຫວາຍມາກິນບໍ່ ໃສ່ບໍ່ນີ້ນະ ເພື່ອວ່າໜູຫວາຍກິນ ກໍຂ້າງບົນນີ້ຈະເປັນກະລອກກິນ ແລ້ວກໍໃບຕອງໂຕນີ້ເຮົາຊິເຮັດແບບນີ້ປະໄວ້ກ່ອນ ເພາະວ່າເທື່ອໜ້ານະ ເຮົາມາເຮົາຊິເຮັດຊຸມຢູ່ນີ້ນະ ຂ້າພະເຈົ້າມາເຮັດຊຸມຢູ່ຝັ່ງນີ້ ເພື່ອໃຫ້ໃບຕອງໂຕນີ້ມັນຈະແຫ້ງເນາະ ເວລາເຮົາຍິງແລ້ວ ເວລາເຮົາມາເຮັດຊຸມແລ້ວ ກະລອກມັນຈຶ່ງບໍ່ຕຶງ ແລ້ວກໍມັນຈຶ່ງບໍ່ຢ້ານບໍ່ກົວພີ່ນ້ອງ. ເຜົາມັນຕົ້ນກິນກ່ອນຄ່ອຍເມືອບ້ານ ເພາະວ່າຍັງຢູ່ໄກເນາະ ແລ້ວກໍບໍ່ໄດ້ເອົາເຂົ້າມາ ກໍເລີຍກິນຍ່າງ ຫຼືວ່າເຜົາມັນຕົ້ນກິນກ່ອນຄ່ອຍເມືອບ້ານ. ໂອ້ຍ ຫິວເຂົ້າ ຫາຂອງກິນກ່ອນຄ່ອຍເມືອບ້ານ ຫາເບິ່ງກໍຊິມີປູ ຖ້າບໍ່ມີປູນະ ກໍຊິເຜົາມັນກິນ. ຍາມນີ້ກໍໄຟງ່າຍ ຍາມນີ້ມັນແຫ້ງໝົດ ແລ້ວກໍໃບໄມ້ຕົ້ນໄມ້ມັນແຫ້ງ ຟືນແຫ້ງໝົດ ແລ້ວກໍກໍ່ໄຟມັນຈະງ່າຍສຸດໆລະ ມັນຈະບໍ່ຄືຕອນລະດູຝົນເນາະ ຖ້າວ່າຝົນມານີ້ ໂອ້ ກໍ່ໄຟຍາກ ແຕ່ດຽວນີ້ມັນກໍ່ໄຟງ່າຍລະ. ຊິກໍ່ໄຟແລ້ວກໍຊິຫາປູເບິ່ງ ຖ້າວ່າບໍ່ມີປູກໍຊິເຜົາມັນກິນ ແລ້ວກໍ ໂຄດໃຫຍ່ເລີຍ. ຍັງ ອັນນີ້ເປັນກ້າງປູ ໄປເລີຍ. ກ້າງປູນີ້ເຮົາບໍ່ຕ້ອງຍ່າງໃຫ້ມັນສຸກດີພີ່ນ້ອງ ກໍພໍປະມານ ມັນຈຶ່ງກິນ ມັນຈຶ່ງແຊບນະ. ໂອເຄ ປະມານນີ້ ກ້າງປູ. ບໍ່ໄດ້ເນາະ. ວ້າ ໂອ້ ນີ້ເປັນແບບນີ້. ນີ້ ຍາມນີ້ປູອ່ອນໆ ພີ່ນ້ອງ. ປູຫີນໂຕນີ້ມັນແຊບພີ່ນ້ອງ. ພີ່ນ້ອງເດີ ກິນເຂົ້າແລ້ວ ແລ້ວກະຊິເມືອບ້ານແລ້ວ ກະລໍປະມານ 5-6 ວັນເນາະ ເຮົາຊິມາເບິ່ງມັນຕົ້ນຂອງເຮົາວ່າ ກະລໍກະຊິກິນບໍ່ພີ່ນ້ອງ. ຊ່ວງນີ້ກະບໍ່ໝັ້ນໃຈ ເພາະວ່າຫາກະເດືອນ 11 ເນາະ ກະລອກ ຫຼືວ່າໜູໄວກິນສຸດໆ ໜ້າຈະເປັນເດືອນ 2 ເດືອນ 3 ນະພີ່ນ້ອງ. ແຕ່ດຽວນີ້ກະລອງມາເບິ່ງ ມັນກະຊິກິນບໍ່ ເພາະວ່າຊ່ວງນີ້ຝົນບໍ່ຕົກລະ ບໍ່ຕົກລະກະເຮົາຊິນະ ມາກອງເບິ່ງວ່າມັນກະຊິກິນບໍ່. ແລ້ວກະວັນພະລຸງນີ້ເນາະ ເຮົາຊິໄປເບິ່ງປ່ອງທຽມຂອງເຮົາໃສ່ ວ່າຖ້າວ່າມັນກະຊິມີກະລອກກິນບໍ່ ຖ້າວ່າມີແລ້ວ ຫຼືວ່າມີອີ່ເຫັນກິນນະ ເຮົາກະຊິໄປໃສ່ກັບດັກໂຕປ່ອງທຽມຂອງເຮົາພີ່ນ້ອງ. ກະໄດ້ 3 ສັບດາແລ້ວ ກະຖືວ່າໄດ້ດົນເຕີບແລ້ວ. ເຮົາຊິໄປເບິ່ງ ເຮົາຊິເດີນແຕ່ນີ້ໄປລະ ປະມານ 30 ນາທີກໍເຖິງບ້ານລະ. ນີ້ ແຖວນີ້ຢູ່ໃກ້ໆບ້ານເນາະ.